ບັນຍາກາດການເປີດນ້ຳພຸຢູ່ທີ່ຖ້ຳເຈົ້າອະນຸວົງເດີພີ່ນ້ອງເດີ. ສວນເຈົ້າອະນຸ ຫຼືວ່າຖ້ຳເຈົ້າອະນຸວົງເນາະ, ຖ້ຳເຈົ້າອະນຸວົງ ເມືອງອະນຸວົງ ແຂວງໄຊສົມບູນ. ບັນຍາກາດຕອນນີ້ເວລາ 5 ໂມງເນາະ, 5 ໂມງຍັງ 4 ນາທີ. ບັນທຶກພາບໃຫ້ບັນດາທ່ານໄດ້ເຫັນຕອນນີ້ເນາະ. ວົງດົນຕີໜຸ່ມໂກສິນນະ, ຂະນະນີ້ຊິມີການຄົບງານໃຫຍ່ນະ ຢູ່ທີ່ຖ້ຳເຈົ້າອະນຸ, ມີການປະກວດນາງງາມ ປະກວດນັກຮ້ອງສຽງດີວ່າຊັ້ນ. ອັນນີ້ຢູ່ພູເບ້ຍເດີພີ່ນ້ອງເດີ, ອັນນີ້ພູເບ້ຍເດີ, ບັນທຶກພາບໃຫ້ບັນດາທ່ານໄດ້ເຫັນເນາະ. ສະຖານທີ່ທ່ອງທ່ຽວສວນສາທາລະນະເຈົ້າອະນຸ ຢູ່ເມືອງອະນຸວົງ ແຂວງໄຊສົມບູນ ພີ່ນ້ອງ. ບັນທຶກພາບໃຫ້ບັນດາທ່ານໄດ້ເຫັນ ງາມໆ. ເວລານີ້ 5 ໂມງ. ໂອ້ໂຫ ມາແລ້ວ ບາດນີ້ມາທາງນີ້ລະ ບາດນີ້ນະ. ງາມເນາະ, ປຽກເບິດລະ ກ້ອງຖ່າຍຮູບເນາະ. ໂອ້ ມາຫຼິ້ນໄກເນາະ. ອັນນີ້ຢູ່ສວນສາທາລະນະເຈົ້າອະນຸວົງ ຖ້ຳເຈົ້າອະນຸ ພີ່ນ້ອງ. ເປັນບັນຍາກາດການເປີດຖ້ຳເຈົ້າອະນຸວົງ ຢູ່ເມືອງອະນຸວົງ ແຂວງໄຊສົມບູນ ປະຈຳປີ 2022 ພີ່ນ້ອງ. ອັນນີ້ແມ່ນຖ້ຳເຈົ້າອະນຸໃນບັນຍາກາດຕອນຄ່ຳ ນ້ຳພຸເນາະ ຢູ່ເມືອງອະນຸວົງເດີ ນີ້ເດີ. ອາກາດຕອນນີ້ອາກາດເຢັນໆ ໜາວໆ, ອາກາດຢູ່ໄຊສົມບູນເຢັນ ແລ້ວກໍໜາວຫຼາຍເດີພີ່ນ້ອງເດີ. ວົງດົນຕີໜຸ່ມໂກສິນເນາະ ມາເສບໃນມື້ນີ້ນີ້. ບັນຍາກາດຕອນນີ້ຈະພາບັນດາທ່ານໄປທ່ຽວຊົມເນາະ ນ້ຳພຸຢູ່ທີ່ສວນສາທາລະນະເຈົ້າອະນຸເນາະ ຕອນນີ້ເນາະ. ພະຍານາກເນາະນີ້ເນາະ, ພະຍານາກຢູ່ເມືອງອະນຸວົງເດີນີ້ເດີ, ພະຍານາກຢູ່ເມືອງອະນຸວົງ. ໂອ້ ພະຍານາກຢູ່ເມືອງອະນຸວົງ ແຂວງໄຊສົມບູນ. ຄ່ຳແລ້ວເນາະ. ທັງພີ່ທັງນ້ອງ ທັງນັກທຸລະກິດ ຜູ້ປະກອບການທາງຮ້ານ ກໍຕ້ອງໄດ້ມີການປະກອບສ່ວນເນາະ, ບໍ່ວ່າຈະເປັນເຄື່ອງດື່ມ ບໍ່ວ່າຈະເປັນທັງລະບົບຂອງບັນຊີ ກໍຖືວ່າເອົາເຕັມທີ່ເນາະ ເພື່ອເປັນການສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 47 ປີຢ່າງຍິ່ງໃຫຍ່ ເປັນການສະເຫຼີມສະຫຼອງເອົາຜູ້ປັ້ນຫຼໍ່ທັງເຈົ້າອະນຸວົງຂອງພວກເຮົາ ແລະ ກຳລັງແຂກຜູ້ມີກຽດ ທັງຜູ້ຫຼັກຜູ້ໃຫຍ່ເນາະ ກໍຖືວ່າໄດ້ໃຫ້ກຽດຈາກເຈົ້າໜ້າທີ່ທາງທີມງານທາງໂກສິນ ຈາກທັງສາມໄອ້ນ້ອງໂນຮວງ ລົງທະບຽນເພື່ອຊີວິດ ສ້າງສັນສຽງຄຸນນະພາບ. ໃນວັນນີ້ຍິ່ງມີຄວາມໝາຍໃຫຍ່ ບົນເສັ້ນທາງໄປທີ່ເຮົາເຂົ້າໄດ້ຮ່ວມໃຈກັນ ທຸກຊົນຊາດຊົນເຜົ່າ ທຸກພຽງພູດອຍ ມີຈິດໃຈເບີກບານ ສົມທຸກວຽກທຸກງານ ຮ່ວມກັນສືບສານບ້ານເມືອງຂອງເຮົາ ເວລາບໍ່ລາບໍ່ສູນ ສະພາບການແຊກອຳນວຍ ຍັງເຫຼືອຮ່ວມໃຈກັນປອງດອງ ສາມັກຄີປົກປ້ອງສັນຕິພາບໃຫ້ໝັ້ນຄົງ. ຊົມເຊີຍ ຊົມເຊີຍ ໄຊຊະນະ ສັນຕິພາບຄືນມາ ພົບພະນາທົ່ວດາວໄດ້ປ່ຽນສີ ຍາມ ວ່າລາວຕີໃສ່.